ຝາກເດັກນ້ອຍນະ ເຫັນເດັກນ້ອຍຫຼາຍເນາະ. ໂດຍ. ໝາກັບແມວນີ້ກໍຮູ້ ແຕ່ວ່າພວກເສື້ອຜ້າຫຍັງກໍ ອັນນີ້ກໍບໍ່ໄດ້ແມ່ນຫຍັງໃດນີ້ນະ. ອີຫຍັງ ຂະໜົມ ບ່າວຕຽງທອງ. ນີ້ກໍມື້ນີ້ແວ່ເຂົ້າໄປນີ້ກໍຊິຂຶ້ນພູອີກແລ້ວນີ້. ອ່ະ ຊິຂຶ້ນພູຕໍ່ອີກເນາະ. ແມ່ນ. ມື້ ກາບທັກທາຍສະບາຍດີ ແລະ ສະຫວັດດີນະທຸກຄົນ ມາພົບກັບຊ່ອງບ່າວມຸກຕາມສະໄຕຄືເກົ່ານະ. ມື້ນີ້ເຮົາກະຊິເຂົ້າໄປອີກບ້ານແສງແລຄືເກົ່ານະ ຊິເຂົ້າໄປເຮືອນທີ່ແມ່ອີຫຍັງ ມື້ວານນີ້ຊື່ແມ່ຄຳບໍ່? ເອີ ປະມານນັ້ນແຫຼະ ລືມຄືກັນ. ເຮົາຊິເຂົ້າໄປເອົາເຄື່ອງນະ ກັບບ່າວເຈັກເທັກເລີຄືເກົ່າ ແລ້ວກະມີອີກຢູທູບເບີຊື່ດັງອີກຜູ້ໜຶ່ງຊິເຂົ້າໄປນຳກັນ ຈັກວ່າແມ່ນຜູ້ໃດ ໄປລຸ້ນເບິ່ງນຳກັນນະທຸກຄົນ ຈັກໜ່ອຍນະ. ໄປ ບັດນີ້ ເອົາໄດ້ເຈັກ. ສະບາຍດີ FC ບ່າວມຸກ. ກໍຖືວ່າມື້ນີ້ກໍມີໂອກາດແດ່ ກໍມີອີກຢູທູບເບີ ກໍວ່າສອງຄົນເນາະ. ແຕ່ກໍຍັງບໍ່ຮູ້ຊິເປັນໃຜນະ ໄປເບິ່ງນຳກັນນັ້ນແຫຼະ. ແຕ່ວ່າຈຸດປະສົງຂອງຊຸມເຮົາຊິໄປມື້ນີ້ນະ ແມ່ນເຄື່ອງນະຍັງບໍ່ທັນໄດ້ ແຕ່ຍັງບໍ່ຮູ້ຢູທູບເບີອັນທັງສອງຫັ້ນນະ ເພິ່ນຊິເອົາມາໃຫ້ຫຼືບໍ່. ແມ່ນ ແຕ່ວ່າທາງເຮົານັ້ນ ຍັງບໍ່ມີ ຕອນນີ້ກຳລັງປະສານກັນ ຕອນນີ້ ມີແລ້ວ ເອີ ມີແລ້ວໄດ໋ ເອງໄດ໋ ມີແລ້ວບໍ່? ມີແລ້ວໄດ໋ ຂ້ອຍນີ້ແຫຼະຍັງບໍ່ມີ ຂ້ອຍນີ້ ແຕ່ຍັງປະສານເບິ່ງກ່ອນວ່າ ໜ້າຈະວິດປີໃໝ່ ໜ້າຈະມີຂ່າວດີອີກ ໜ້າຈະເປັນເຄື່ອງເອົາໄປໃຫ້ ຫຼັງປີໃໝ່ເນາະ. ເອີ ປະມານ ຫຼັງປີໃໝ່ວ່າງໆ ດຽວຊິເຂົ້າໄປອີກຈັກຮອບໜຶ່ງນະ. ເພາະວ່າເມື່ອຄືນເພິ່ນກໍທັກມາແລ້ວ ເພິ່ນກໍຍັງບໍ່ທັນລົມລາຍລະອຽດດອກ. ແຕ່ຊ່ວງປີໃໝ່ແລ້ວເຂົາເຈົ້າໜ້າຈະຍັງບໍ່ທັນອັນດອກ ເພິ່ນກໍຈະພັກຫຼິ້ນປີໃໝ່ກ່ອນ ຫາເບິ່ງ ໜ້າຈະວິດໆປີໃໝ່ໜ້ອຍໜຶ່ງ. ຍັງບໍ່ສະດວກເນາະຊ່ວງນີ້ເນາະ. ໄປ ບໍ່ໄດ້ຫຼົງທາງ ບໍ່ໄດ້ຫຼົງແລ້ວ ມາຖ່າຍຢູ່ນີ້. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ຊິຊວນເພິ່ນໄປທາງຊຽງແລພຸ້ນເດ້ມື້ນີ້ນະ. ເອີ ໄປເບິ່ງອັນນີ້ ຍັງມີເຄີຍໄປເດ້ ຍັງມີເຄີຍໄປບໍ່? ຍັງມີເຄີຍໄປ ແບບນີ້ຫັ້ນນະ. ສ່ວນຫຼາຍຈະເຂົ້າແຕ່ປ່າ ເຂົ້າປ່າເນາະ ເຂົ້າປ່າດຸຊ່ວງນີ້. ໂອ້ ເຂົ້າປ່າກໍໄກໆ ຄືເຫັນໝານຈັກຊອກນະ. ໂອ້ ຖືວ່າບາງທີກໍສາມ ບາງທີກໍສອງ. ໂອ້ ເປັນຕາຢາກໄປນຳ ດຽວງວດໜ້າ ງວດໜ້າ ດຽວຊິໄປນຳເພິ່ນກ່ອນນະ. ມີໂອກາດໄປນຳກັນ. ໂອເຄ ໂອເຄ. ເປັນລູກຝາແຝດເດີເພິ່ນ ລວມທັງໝົດນະ 10 ຄົນ ທັງລູກໃພ້ພ້ອມ ຢູ່ໃນຫັ້ນ ລູກໃພ້ລູກຊາຍແມ່ນ ແລ້ວຜົວກໍໄປເອົາເມຍໃໝ່ ສ້າງຄອບສ້າງຄົວໃໝ່ເນາະ. ແຕ່ເພິ່ນກໍຢູ່ນຳລູກ ເອີ ຊັ້ນນະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ອ່ະ ບ່າວໄກ່ ຫາກໍເຫັນໜ້າເຫັນຕາເພິ່ນໄດ້ນີ້ນະ. ໂອ້ ຍັງຫຼໍ່ຢູ່ເນາະ ຫຼໍ່ໄປໝົດເລີຍ. ວ່າບ່າວໄກ່ ຂຶ້ນພູອັນດຸຈົນສົບແຕກເນາະ. ແມ່ນ. ໂອ້ ແມ່ນຜູ້ສາວດູດປາກບໍ່ອັນນີ້? ບໍ່ແມ່ນ. ໄປແລ້ວ ອາກາດມັນໜາວຢູ່. ຂຶ້ນບຸນດານ ດຽວຊິຂຶ້ນນຳເພິ່ນອີກໄດ໋ນີ້. ແມ່ນ ດຽວບຸນດານ ວັນທີ 2 ບໍ່? ວັນທີ 1 ທີ 2 ນີ້ແຫຼະ. ເອີ ໄປຮັບຊົມນຳກັນທຸກຄົນ. ລົງມາແລ້ວກໍຈັ່ງໄປ. ໂອເຄ ໂອເຄ ໄປບາດນີ້. ນີ້ນະທຸກຄົນ ເຮົາກໍມາພໍ້ບ່າວໄກ່ເພິ່ນ ດຽວກໍຊິພາກັນໄປພຸ້ນແຫຼະນະທຸກຄົນນະ. ອ່ະ ມັນ ຕອນນີ້ກໍມາຮອດເຮືອນຮອດຊານເພິ່ນແລ້ວ ຢູ່ກັບພານແອດເພິ່ນໄດ້ນີ້. ໂອ້ ໂຕ ທີ່ວ່າແມ່ເຖົ້າ ທີ່ເຮົາມາ ແມ່ເຖົ້າເພິ່ນເມື່ອວານນີ້ນະ ມາສຳພາດແມ່ເຖົ້າເພິ່ນເມື່ອວານນີ້. ຊື່ແມ່ເຖົ້າຫຍັງກໍລືມແລ້ວ. ຊື່ອັນນັ້ນ ນາງຄຳ ນາງຄຳ. ໂອ້ ທີ່ເພິ່ນຢູ່ກັບລູກຈັກຄົນນະ ເຈົ້າເວົ້າເມື່ອວານນີ້? ແປດຄົນ. ແປດຫຼືເກົ້າ? ແປດ ເກົ້າ ແປດ ທັງແມ່ 10 ທັງລູກໃພ້. ກິນເຂົ້າກິນນ້ຳແລ້ວບໍ່ນີ້? ໂດຍ ກິນແລ້ວລູກຫຼານ. ກິນກັບຫຍັງ ກິນເຂົ້າຕອນເຊົ້ານີ້? ກິນແຈ່ວກະປູລູກ. ອັນນີ້ກໍເພິ່ນຢູ່ເດ້ ເພາະວ່າອັນຊິມາບໍ່ໄດ້ນັດເພິ່ນຊ້ຳ ອັນເມື່ອວານນີ້ ຄິດອັນຊິມາແລ້ວກໍມາໄດ້ ວ່າຊິບໍ່ໄດ້ມາແລ້ວມື້ນີ້. ພໍດີເຫັນຜູ້ໃຫຍ່ໃຈດີເພິ່ນເດ້ ເພິ່ນຊິເອົາອີ່ຫຍັງມາຊ່ອຍກໍບໍ່ຮູ້ນະ ເພິ່ນບອກໄປແລ້ວ ແຕ່ບໍ່ຮູ້ວ່າເພິ່ນຊິເອົາຫຍັງມາໃຫ້ນະນີ້ນະ. ໄປ ເພາະວ່າອັນບໍ່ໄດ້ນັດກັບແມ່ເພິ່ນເດ້ມື້ວານນີ້ເນາະແມ່ເນາະ. ໂດຍ. ກໍບໍ່ຮູ້ວ່າຊິໄດ້ເຂົ້າມາມື້ນີ້ແບບກະທັນຫັນເລີຍນະນີ້ເນາະ. ໄດ້ຫຳ ໂອ້ ພາກັນຢອກຫຼິ້ນຢູ່ນີ້ເນາະ. ນີ້ກໍຊິເປັນແບບສະພາບອັນນີ້ນະ ພາກັນເຮັດຫຍັງອັນນີ້ຮະ ບໍ່? ໂອ້ ອັນນີ້ຊິເປັນລູກໃພ້ເພິ່ນເດ້ນີ້ທຸກຄົນ. ໂອ້ ເພິ່ນບ່ອນນົງບ່ອນນອນເພິ່ນກໍດີເດ້ນີ້. ໂດຍ. ແຖວເຂດໃດແດ່ໄປຂໍ? ໄປແລ້ວ ແຖວເມືອງແຖວນາກໍໄປແລ້ວນະ ທຸກຍາກເຮັດໄດ້. ເອີ ບ່ອນໃດໄດ້ແລ້ວໄປເນາະ. ໂດຍ ລູກ ໄປ. ພໍໄດ້ອັນ ພໍໄດ້ມາລ້ຽງລູກ ລູກ. ເຫັນໝົດແລ້ວ ເມືອງໃດເມືອງໃດກໍແມ່ຮອດໝົດລູກເອີຍ ຄວາມທຸກຄວາມຍາກ. ຈຳເປັນຕ້ອງໄປເນາະ ແມ່ໄປຫາ ລູກຍັງນ້ອຍຊ່ວງນັ້ນກໍ ແຕ່ລູກຍັງນ້ອຍແມ່ໄປໝົດ ນັບແຕ່ສະຫວັນເຊໂນ ໃນໄຊໄປໝົດລູກເອີຍ ເມືອງພີນ. ຂຶ້ນທາງເມືອງພີນພຸ້ນ. ໄປນຳບໍ່ແມ່ ຫຼືໄປຜູ້ດຽວ? ຖືໄປແລ້ວລູກ ໂອ້ ໄປແລ້ວລູກ. ຊື້ໄປກໍບໍ່ມີໃຜເບິ່ງເນາະ. ບໍ່ ໂດຍ ຖືຝາແຝດສອງຄົນນັ້ນບໍ່ໄປບໍ່? ຝາແຝດກັບຖືຜູ້ໜຶ່ງປະຜູ້ໜຶ່ງ. ເອີ ມີລູກແຝດພ້ອມບໍ່? ເດ້ ຝາແຝດສອງຄົນ. ຢູ່ໃນໃສ? ນີ້ຜູ້ຍິງນີ້ ເດ້ ຊາຍນີ້ກັບ ຜູ້ຍິງກັບຜູ້ຊາຍ ຜູ້ຍິງໝົດສອງຕິ. ຍິງຜູ້ຊາຍລູກເອີຍ ຈະຫາຮຽນນຳມັນກໍມາ. ໂອ້ ຜູ້ນັ້ນບໍ່? ໂດຍ. ນີ້ໃສ ອັນໂຊໜ້າເບິ່ງດູ ມາເດີລູກ ເພິ່ນຢາກ ອອກມາເບິ່ງດູ ຜູ້ຊາຍຜູ້ນະ ຜູ້ຍິງນະ. ນັ່ງຈັກເທື່ອ ມານັ່ງ ມາເບິ່ງດູ ມານັ່ງຮຽງແມ່ ມານັ່ງ ມາ. ເອົາ ປົກກະຕິ ແຝດທຳມະດາມັນກະ ຜູ້ຊາຍກໍຄືຜູ້ຊາຍໂລດເນາະ. ຜູ້ຊາຍມັນ ເຂົາຜູ້ຍິງກໍຜູ້ຍິງໝົດ. ເອີ ຜູ້ຍິງກໍຜູ້ຍິງ ຜູ້ຊາຍລູກ ນັ່ງ ເອີ ມາ ຜູ້ຍິງຜູ້ຊາຍເຄີຍເຫັນ. ໂດຍ. ໂອ້ ເນາະ ເບິ່ງໜ້າຕາຄືກັນ ຊິໄດ້ ເອົານີ້ແຫຼະ ແບ່ງໃຫ້ເພິ່ນ ເພາະວ່າ ນ້ຳເລັກນ້ຳໃຈນ້ອຍໆເນາະ. ວານນີ້ໄປອັນນັ້ນ ແລ້ວກໍເພິ່ນເອົາຂະໜົມໃຫ້ສອງຖົງ ບອກໃຫ້ເອົາໄປໃຫ້ລູກບ່າວໄກ່. ບໍ່ຮອດລູກເນາະ. ບໍ່ຮອດລູກບ່າວໄກ່ ເອົາມາໃຫ້ກ່ອນ ໃຫ້ເພິ່ນໄປກ່ອນ. ເພາະວ່າທາງເຮົານະ ເຮົາມີຢູ່ຂະໜົມເຮົາກັນນີ້. ອັນເດ້ ເຮົາກໍຕຽມໄວ້ຢູ່ ແຕ່ກໍໄດ້ໂຕນີ້ແຫຼະ ໃຫ້ເຮັດໄດ້ຊະ. ໂອ້ ບ່າວໄກ່ນີ້ຊິເປັນສາຍບຸນເດ້ ຊິເຮັດສາຍບຸນເດ້ເນາະ. ແຕ່ສ່ວນນັ້ນພວກເສື້ອຜ້າ ຮອບໜ້າບໍ່? ເອີ ມີໂອກາດຮອບໜ້າເນາະ ໄດ້ມາ ແລ້ວກໍ ມາໃຫ້ເພິ່ນເນາະ ອັນນັ້ນມາໃຫ້. ໂດຍ ໂດຍ ໂດຍ. ເອົາຂະໜົມນີ້ມາຮອບໜ້າ. ໂດຍ. ດຽວເຮົາໄດ້ຜ່ານມາແລ້ວເຮົາຊິນຳມາໃຫ້. ໂດຍ. ກໍພໍອັນນັ້ນຢູ່ ພວກອັນເປັນເສື້ອຜ້າ ຫຼືວ່າເຂົ້າສານອີ່ຫຍັງຕ່າງໆ ເຮົາກໍພໍຊ່ອຍໄດ້ຢູ່ ແຕ່ວ່າເຂົ້ານະເພິ່ນຍັງມີເນາະ. ໂດຍ. ຍັງມີຢູ່. ຍັງໄດ້ກິນຢູ່ລູກເອີຍ ເດືອນນີ້. ແຕ່ວ່າສ່ວນເຂົ້ານີ້ກະປີນີ້ໄດ້ເທົ່າໃດ? ໄດ້ 30. ໄດ້ 30 ເນາະ. ໂດຍ. 30 ກະ ທັງເຂົ້າປູກ ກຸ້ມບໍ່ເຫິງດອກ. ບໍ່ເຫິງລູກເອີຍ ເດືອນສອງກໍໝົດເຂົ້າ. ຄົນ 10 ປາຍນີ້ ກຳລັງກິນເຂົ້າເດ້. ແມ່ນ. ພໍດີກຳລັງກິນເຂົ້າແຊບ. ໂດຍ. ເອີ. ນີ້ກະລູກຊາຍຈະຂຶ້ນພູເນາະ. ໂດຍ. ຂຶ້ນໄປຫາຂອງຢູ່ຂອງກິນລົງມາໃຫ້ຄອບຄົວກິນນັ້ນແຫຼະ. ກະຖືວ່າຍັງດີທີ່ວ່າມີຜູ້ຊາຍໄດ໋ ແມ່ນ ພໍໄດ້ເຮັດວຽກເຮັດງານ ແລ້ວກະຖ້າຢູ່ແນວນີ້ມີຜູ້ຊາຍກະດີໄດ໋ ເພາະວ່າຫ່າງຈາກບ້ານນີ້ກະໜ້າຊິຫຼາຍຫຼັກຢູ່ແມ່ນບໍ່? ໂດຍ. ແຕ່ວ່າບ້ານຖັດໄປນີ້ຢູ່ໃສ? ບ້ານຊຽງແລ. ໄກຢູ່ບໍ່? ທາງໜ້າປະມານສອງ ປະມານ 2 ຫຼັກບໍ່? 2 ຫຼັກກວ່າໆ 2 ຫຼັກ ຄັນຍ່າງກໍພໍແຮງ. ເອີ ໂດຍ. ກໍຖືວ່າອອກມາຢູ່ນອກເນາະ. ໂດຍ. ແມ່ຕັດສິນໃຈຢາກຢູ່ພີ້ເລີຍແຫຼະລູກເອີຍ ຄັນວ່າມັນມີໄດ້ຫັ້ນນະ. ເອີ. ບໍ່ເຂົ້າ ແຕ່ວ່າລາການກໍຊິເຂົ້ານຳເພິ່ນ ຢູ່ພີ້ຊື່. ເອີ ແຕ່ວ່າຢູ່ໃນບ້ານນີ້ມີເນາະ ເຮືອນເນາະ. ໂດຍ ມີລູກ. ເອີ ເຮືອນນະມີຢູ່ ແຕ່ກີ້ກໍມັນເປື່ອຍໝົດເຮືອນຫັ້ນ ແລ້ວກໍລູກໄປແລ້ງໝູ ແລ້ວກໍເຂົາປາດໄມ້ໃຫ້. ແລ້ວເລີຍອັນງົວແມ່ຫັ້ນສາມໂຕ ຄວາຍໂຕໜຶ່ງ ແລ້ວກໍເລີຍຂາຍ ແລ້ວກໍຊື້ໃນມຸງມ້ຽນ. ແຕ່ແມ່ຕັດສິນໃຈມາຢູ່ພີ້ລູກເອີຍ. ມັນເຮືອນຫ້ອມ ດິນມັນຫ້ອມ ໄປດິນຫ້ອມເຮືອນ. ແຕ່ແມ່ມັນຍາກເອງ ແມ່ລ້ຽງໄກ່ ຢູ່ນັ້ນນີ້ໄກ່ເນາະ ລ້ຽງເປັດລ້ຽງໄກ່ລ້ຽງຫຍັງໄດ້. ນີ້ກະບ່າວຈຶກເພິ່ນຊິອັນນັ້ນເດ້ ເອົາເຄື່ອງມາໃຫ້ແມ່ເພິ່ນນະຈັກໜ້ອຍນະ. ບໍ່ແມ່ນ ດຽວມື້ວ່າງໆ ຫຼັງປີໃໝ່ເດີແມ່ເດີ ຊິເອົາເຄື່ອງມາໃຫ້ນະ ເພາະວ່າອັນທາງພຸ້ນເຂົາຍັງບໍ່ທັນວ່າງນະ ທາງພຸ້ນ ເພາະວ່າອັນ ຂົາຍັງພັກຜ່ອນປີໃໝ່ ເຂົາຍັງບໍ່ສະດວກ ເພາະວ່າເພິ່ນຍັງບໍ່ທັນຄົ້ນຄວ້າຂອງພຽງຫຼາຍຢ່າງນະນີ້ນະ. ເພາະວ່າຊິ ຄັນມາລອບໜ້າບໍ່ຮູ້ວ່າຊິມາກັບໃຜ ບາງທີກັບບ່າວຈຶກເພິ່ນ ອັນນີ້ກະ. ດຽວກະຈັກໜ້ອຍກະຊິໄດ້ກັບແລ້ວນະທຸກຄົນເນາະ. ນີ້ ເຮືອນຊານເພິ່ນກະນີ້ແຫຼະ ນີ້ ເບິ່ງທຸກຄົນເດີ ນີ້ພຸ້ນ. ອັນນີ້ກະຊິໄດ້ເດີນທາງເມືອແລ້ວນະທຸກຄົນເດີ. ເຊິ່ງວ່າບ່າວໄກ່ເພິ່ນກະພ້າວເມືອ ແມ່ນນະ ພ້າວເມືອ ເພິ່ນພ້າວຂຶ້ນປ່ານະ ເພິ່ນວ່າຊິກັບກ່ອນ ຍັງແຕ່ເຮົາສອງຄົນກັບບ່າວຈຶກເພິ່ນ ບາດນີ້ນະ ເຮົາຊິໄດ້ກັບນຳຫຼັງເພິ່ນເນາະ ບ່າວຈຶກເນາະ. ແມ່ນແຫຼະ ໄດ້ເຄື່ອງເມື່ອໃດເຂົາວ່າ ບໍ່ ຍັງບໍ່ຮູ້ເຄື່ອງ ແຕ່ວ່າເຂົາເຈົ້ານະ ເພິ່ນເວົ້າແລ້ວວ່າ ເພິ່ນຢູ່ບ້ານໃດ ຊິເອົາເຄື່ອງໃຫ້ຫັ້ນນະ. ແຕ່ກໍຍັງບໍ່ຮູ້ວ່າວັນທີເທົ່າໃດນະ. ນັ້ນແຫຼະ ຖ້າໄດ້ແລ້ວເຮົາກໍຈຶ່ງມາໃຫ້ເພິ່ນອີກ. ແຕ່ໜ້ອຍແຕ່ຫຼາຍເຮົາກໍຍັງບໍ່ຈັກຫັ້ນນະ. ດຽວມື້ວ່າງໆເນາະ ປະມານວ່າງໆ ຫຼືອີຫຍັງ ເຮົາກໍຊິເຂົ້າມາ. ແມ່ນໆ ບໍ່ຮູ້ວ່າມື້ໃດ ບໍ່ໄດ້ນັດເພິ່ນໄດ໋. ອັນນີ້ກໍ ໜ້າຈະໄດ້ຢູ່ ເພາະວ່າທີມງານເຮົາສອງຄົນກະມີຢູ່ນະ ເພິ່ນກໍຈະມາໃຫ້ຢູ່ ກໍວ່າເພິ່ນແລ່ນມາເຊັ່ນນີ້ ເພິ່ນກໍຊິແລ່ນມາເລີຍຫັ້ນນະ. ໂອເຄ ໂອເຄ ເພາະວ່າມື້ນີ້ເພິ່ນກໍພ້າວເຂົ້າປ່າ. ແຕ່ບໍ່ຮູ້ວ່າມື້ໃດຫັ້ນນະ. ແມ່ນລະ. ແຕ່ເລື່ອງໄດ້ນີ້ ອາດໄດ້ແນ່ນອນ. ທາງແມ່ເພິ່ນກໍເປັນໄດ້ນະ ເຂົາມາຢ້ຽມມາຢາມບໍ່ແມ່? ເຂົາມາຢ້ຽມມາຢາມ ເອົາເຂົ້າຕົ້ມຂະໜົມໃຫ້ເດ້. ຖືວ່າບ່າວກົງບ່າວໄກ່ເພິ່ນເຂົ້າມາ ແມ່ນບໍ່ຮູ້ວ່າເພິ່ນ ອັນນີ້ກໍບໍ່ຄິດວ່າເພິ່ນຊິເຂົ້າມາໄດ໋ ອັນນີ້ກໍເວົ້າກັບເພິ່ນຫຼິ້ນໆຊື່ໆໄດ໋ ອັນນີ້ນະ. ແຕ່ວ່າເພິ່ນເຂົ້າມາອີ່ຫຼີນະ. ບັດນີ້ເຮົາກໍຊິໄດ້ຫາເດີນທາງເມືອກ່ອນກັບບ່າວຈຶກບັດນີ້. ນີ້ນະທຸກຄົນ ບໍລິເວນແຖວເຮືອນຊານບ້ານຊ່ອງເພິ່ນ. ເປັດໄກ່ເພິ່ນກໍ ໂອ້ ນີ້ ອັນນະທຸກຄົນ ຕອນນີ້ເຮົາກໍຊິໄດ້ກັບເມືອບ້ານກ່ອນ ເຮົາກໍພ້າວວຽກພ້າວງານເຮົາແດ່ນະທຸກຄົນນະ. ເປັນຈັ່ງໃດກໍຢ່າລືມຝາກເຂົ້າໄປກົດຕິດຕາມຊ່ອງບ່າວມຸກຕາມສະໄຕນະທຸກຄົນນະ. ເປັນຈັ່ງໃດກໍຢ່າລືມກັນນະທຸກຄົນນະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳທຸກຄົນ ເພາະວ່າເຮົາກໍຍັງເວົ້າບໍ່ຢາກຄ່ອງປານໃດນີ້ນະ. ນະທຸກຄົນ ບາຍບາຍ.